ເດກເອົາອີກເທື່ອໜຶ່ງ ຕັ້ງແຕ່ 9 ໂມງມາຫາ 9 ໂມງ 27 ນາທີດຽວນີ້ ກໍຖືວ່າຍັງບໍ່ທັນໄດ້ເຄິ່ງໄດ໋ ຖ້າເຮົາຍັງບໍ່ທັນໄດ້ຮອດ 30 ນາທີໄດ໋ ຖ້າເຮົາມາເຮັດນີ້ໄດ໋ເດີ. ແຕກຕື່ນກັນຕອນກາງດຶກ ທ່ານຜູ້ຊົມ FC ແຟນຄລັບ ເມື່ອຜະໜັງກັ້ນນ້ຳທີ່ເປັນຖັງດິນຊາຍ ຖົງດິນຊາຍ ກະສອບດິນຊາຍ ທີ່ພໍ່ແມ່ປະຊາຊົນຊາວບ້ານແຫ່ງໜຶ່ງ ຄາດວ່າຢູ່ທາງສະຫວັນນະເຂດນີ້ແຫຼະ ທີ່ເຂົາເຈົ້າເອົາໄປກອງໆກັນໄວ້ເພື່ອກັນນ້ຳເຊບັ້ງໄຟບໍ່ໃຫ້ຍື່ງຂຶ້ນຖ້ວມໝູ່ບ້ານ. ຕອນກາງດຶກມື້ຄືນນີ້ ເຂື່ອນຜະໜັງກັ້ນນ້ຳດັ່ງກ່າວນັ້ນແຕກລຽບຮ້ອຍແລ້ວ. 9 ໂມງມື້ຄືນ ປະຊາຊົນນອນບໍ່ຫຼັບບໍ່ໄຫຼ ແລະ ພາກັນແລ່ນກັນມາເປັນ 40-50 ຄົນ ພາກັນມາສູ້ກັບນ້ຳ ຈະລອດຫຼືບໍ່? ຈະສາມາດຟື້ນຟູຜະໜັງກັ້ນນ້ຳໄດ້ບໍ່? ຄລິບນີ້ຈະພາທຸກຄົນໄປຊົມພ້ອມໆກັນ. ສະບາຍດີ FC ແຟນຄລັບທຸກໆທ່ານ. ຊ່ວງໄລຍະນີ້ ບໍ່ວ່າຈະໝູ່ບ້ານໃດ ບໍ່ວ່າຈະແຂວງໃດ ເມືອງໃດ ຢູ່ໃນປະເທດລາວຂອງພວກເຮົາ ກໍມີຄວາມສ່ຽງທີ່ຈະເຈີນ້ຳຖ້ວມ ນ້ຳຍື່ງຂັງ ບໍ່ວ່າຈະຈາກຝົນກໍດີ ຈາກການປ່ອຍເຂື່ອນກໍດີ ທ່ານຜູ້ຊົມ ເພາະວ່າມັນກໍມີຄວາມສ່ຽງທີ່ຈະເຈີແບບນີ້ຕະຫຼອດ ຕັ້ງແຕ່ເໜືອຮອດໃຕ້. ມື້ວານນີ້ມີຄລິບຄລິບໜຶ່ງທີ່ຫຼຸດອອກມາ ທ່ານຜູ້ຊົມ ເຊິ່ງຊາວບ້ານແຫ່ງໜຶ່ງ ຢູ່ ໜ້າຈະເປັນເມືອງໄຊບູລີຫຍັງຈັກຢ່າງແຫຼະ ຢູ່ທາງແຂວງສະຫວັນນະເຂດ ຕາມທີ່ຟັງສຳນຽງສຽງເວົ້າແລ້ວ ຢູ່ຕິດກັບແລວສາຍນ້ຳເຊບັ້ງໄຟ ໄດ້ອອກມາໂພສຄລິບຄລິບໜຶ່ງເນາະ ເຖິງການຮ່ວມໄມ້ຮ່ວມມືຂອງປະຊາຊົນຊາວໃນບ້ານນັ້ນແຫຼະ ທ່ານຜູ້ຊົມເອີຍ. ຜະໜັງກັ້ນນ້ຳໂຕນີ້ນະ ເຂົາເຈົ້າເຮັດນີ້ມີຄວາມສູງລາວໆເກືອບແມັດປາຍພຸ້ນໃດ໋. ເອົາກະສອບຊາຍລະມາຖົມໆໆໆທັບກັນຂຶ້ນ ເປັນຜະໜັງກັ້ນນ້ຳ. ຄວາມຈິງແລ້ວ ຄັນຖ້າຫາກວ່າເຂົາເຈົ້າບໍ່ເຮັດຜະໜັງກັ້ນນ້ຳໂຕນີ້ ນ້ຳຖ້ວມໝູ່ບ້ານແຕ່ດົນແລ້ວ. ແຕ່ຊາວບ້ານຂອງເຂົາເຈົ້ານີ້ມີການກະກຽມກັນ ກະກຽມກັນມາເຫິງແລ້ວ ເວລານ້ຳຂຶ້ນລົ້ນຕະລິ່ງ ກໍນ້ຳເລີຍບໍ່ຖ້ວມໝູ່ບ້ານ. ແຕ່ວ່າມື້ຄືນນີ້ ດ້ວຍນ້ຳຂຶ້ນສູງ ແຮງດັນຂອງນ້ຳມັນສູງ ມັນກໍເລີຍເຮັດໃຫ້ຊ່ອງວ່າງກວ້າງປະມານ 3 ແມັດ ພັງຖະຫຼົ່ມລົງມາ, ນ້ຳໄຫຼເຂົ້າໝູ່ບ້ານຕອນ 9 ໂມງ ເລີຍເຮັດໃຫ້ນາຍບ້ານປະກາດໂທລະໂຄ່ງ, ຊາວໜຸ່ມຕະລຸມບອນພາກັນເຂົ້າມາທັນທີທັນໃດ. ເຫດການຈະເປັນແນວໃດ ໃຫ້ທຸກຄົນໄປຊົມຄລິບເຫຼົ່ານີ້ສາກ່ອນ. ສະບາຍດີເພື່ອນເພັດທັງຫຼາຍ ນອນເບິດລະບໍ່ດຽວນີ້ 9 ໂມງດຽວນີ້ ບ້ານເຕັກເດີ ເດ້ ຢູ່ຈຸດຂອງເຮືອນຂອງທ່ານຫຼວງອຸໄທນີ້ ບ້ານເຕັກໄດ໋ນີ້ ແກ້ງໂພສີນີ້ ແກ້ງໂພສີຍັງສູ້ບໍ່ຖອຍຕອນນີ້ເດີ. ເພື່ອນເພັດທັງຫຼາຍນອນເບິດລະບໍ່? ບ້ານເຕັກໄດ໋ນີ້ ບ້ານເຕັກ 9 ໂມງກວ່າດຽວນີ້. ເອົາອີມາ ອີມາ ອີມາ ມາ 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 ເຢ້ ຫົວມັນບໍ່ແຫ້ງນີ້. ນີ້ ຫົວມັນບໍ່ແຫ້ງນີ້. ໃຫ້ມັນໄຫຼມາແຕ່ທາງທົ່ງທາງດຽວຊະ ທາງເຊກໍບໍ່ໃຫ້ມັນໄຫຼໄດ໋ເຮີ້ຍ. ຖ່າຍທອດສົດ ສົດໆ ຮ້ອນໆ ເລີຍດຽວນີ້ ສົດໆ ຮ້ອນໆ. ອີມາ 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 ພີ່ນ້ອງປ້ອງປາຍຊາວບ້ານແກ້ງໂພສີເຮົາ. ອາໂລໂປະຂ່າວ ກະໂລໂປະຂ່າວ ໄດ້ນອນແລ້ວບໍ່ຫຼືຍັງ? ຫຼືວ່າເກັບເຄື່ອງເກັບຂອງບໍ່ດຽວນີ້? ເອີຍ ຄັນວ່າບໍ່ເກັບລະມາເດີ ມາເດີ. ເດີ ເຮືອນຂອງທ່ານກອງ ທ່ານດວງ ທ່ານດວງອຸໄທເນາະດຽວນີ້. ບໍ່ກວ້າງປານໃດ ບໍ່ກວ້າງປານໃດເດີ. ອີມາ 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 ຄາວດຽວນີ້ກໍຢູ່ແລ້ວນີ້. ບ້ານເຕັກເຂົ້າ ເພື່ອນເພັດທັງຫຼາຍ ຜູ້ນອນແລ້ວກໍນອນ ຜູ້ບໍ່ນອນກໍເບິ່ງແດ່ເດີ. ໂພດກໍເຫຼືອຊະ. ປ້ານເທົ່າໃດພັນແຮງຂຶ້ນ. ຂຶ້ນເທົ່າໃດພັນແຮງປ້ານ ຜູ້ປ້ານກໍໄດ້. ຈັກຊິວ່າແນວໃດເດ້. ເອົາອີກເທື່ອໜຶ່ງ ຕັ້ງແຕ່ 9 ໂມງມາຫາ 9 ໂມງ 27 ນາທີດຽວນີ້ ກໍຖືວ່າຍັງບໍ່ທັນໄດ້ເຄິ່ງໄດ໋ ຖ້າເຮົາຍັງບໍ່ທັນໄດ້ຮອດ 30 ນາທີໄດ໋ ຖ້າເຮົາມາເຮັດນີ້ໄດ໋ເດີ. ອັນນີ້ອັບເດດໃຫ້ເບິ່ງອີກນີ້ ຊິເອົາໃຫ້ຢູ່ເດີ. ໂອ້ ແຕ່ພວກເຮົາກໍສູ້ ສູ້ບໍ່ຖອຍ ສູ້ບໍ່ຖອຍມື້ນີ້. ໃຜບໍ່ທັນໄດ້ມາກໍໃຫ້ມາເດີ. ມາ ມາ ມາ. ປະມານ 30 ນາທີທີ່ເຮົາເລີ່ມເຮັດມານີ້ ອັນນີ້ໄດ້ປະມານນີ້ລະໄດ໋ນີ້ໄດ໋ ຫຼັກຈຶກຈັກຈຶກຈັກເບິດລະໄດ໋ນີ້. ໃສ່ຫຼັກແລ້ວກໍໃສ່ກະສອບໃສ່ຫຍັງແລ້ວກໍແລ້ວແລ້ວນີ້. ຫິມາ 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 ເຮີ້ຍ ໄອຍະການແຂວງກໍຍັງມາເລີຍນີ້ ເບິ່ງດູນີ້. ຄຳແສນ ໃຊ້ຄຳແສນ ໜີນ້ຳຖ້ວມແລ້ວຄຳແສນນະ. ອັນ ທ່ານອາຈານຄຳແສນໜີນ້ຳຖ້ວມແລ້ວບໍ່ ກໍອັນບຸນທອງເວົ້ານັ້ນເດີ. ຢ້ານຕາຍ. ບຸນທອງເວົ້າ ທ່ານອາຈານຄຳແສນໜີນ້ຳຖ້ວມແລ້ວບໍ່ ລາວເວົ້າ. ອັນນີ້ຄົນກຳລັງລຸມມາໄດ໋. ເຂົາກໍວ່າບໍ່ນອນໃດ໋ ນີ້ ບໍ່ຍອມນອນ. ບໍ່ຍອມນອນ ເຮັດແນວໃດກໍໄດ້ ເອົາຈົນໃຫ້ມັນແລ້ວ. ນີ້ ເພື່ອນເພຈທັງຫຼາຍ ອັບເດດໃຫ້ເບິ່ງອີກໃນຊ່ວງຕັດ ເອົາ ຕັດກໍໝາກກ້ວຍ ຕັດກໍໝາກກ້ວຍນີ້ໃສ່ ຕັດໃສ່ມັນເບິດນີ້ ມັນຊິບໍ່ຢູ່ບໍ່? ແກ່ເລີຍຕົວນີ້ ຮະ? ຈັບອັນນີ້ກໍໄດ້ ໄດ້ເບິດ ບໍ່ໄດ້ເປັນຫຍັງ. ອັນນີ້ ທາງໄອ້ນ້ອງ ປກສ ປກສ ເຮົານີ້. ມາໄດ້ນ້ອງ ປກສ ປກສ ນະ. ມາ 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 ຊ້ອນໃສ່ອິນຊ້ອນນະ ນ້ອງ ອິນຊ້ອນນະ. ມາເດີ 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 ເດີ ຊຸມເຈົ້າພັດຊິໄປນອນບໍ່? ແຕ່ຂ້ອຍກໍຍັງບໍ່ນອນ ເບິ່ງແດ່ນີ້ ໄລ່ສົດ. ເຫັນບໍ່ທຸກຄົນ ທັງຍິງທັງຊາຍ ຊາວໜຸ່ມ ຊາວບ້ານເຂດໝູ່ບ້ານແຫ່ງນີ້ນະ ອອກມາຊ່ວຍກັນຕະລຸມບອນ. ອັນນີ້ແຫຼະເອີ້ນວ່າຊາວໜຸ່ມຕະລຸມບອນ. ເດິກດື່ນທ່ຽງຄືນສ່ຳໃດກໍບໍ່ຫວັ່ນບໍ່ໄຫວ. ເລີ່ມຕັ້ງແຕ່ 9 ໂມງແລງຈົນຮອດ 12 ໂມງກາງຄືນ ມີທັງຜູ້ຍິງຜູ້ຊາຍ ມີທັງຜູ້ເຖົ້າຜູ້ໜຸ່ມ ເດັກນ້ອຍກໍມາຊ່ວຍເຫຼືອກັນ. ອັນນີ້ແຫຼະຄວາມສາມັກຄີເຮັດໃຫ້ບ້ານແຫ່ງນີ້ເນາະ ສາມາດກູ້ວິກິດການຄັ້ງນີ້ເອົາໄວ້ໄດ້. ຈາກວ່າຜະໜັງກັ້ນນ້ຳນະປະມານ 3 ແມັດພັງທະລາຍລົງ ເຂົາເຈົ້າກໍສາມາດຕອກຫຼັກ ຮາຍຂີ້ຊາຍໃສ່ກະເປົາ ແລ້ວກໍເອົາມາໂຍນໃສ່ ໂຍນໃສ່ ຕັດຕົ້ນກ້ວຍມາໃສ່ ແກ້ໄຂສະຖານະການໄດ້ດີ. ຢາກໃຫ້ພື້ນທີ່ອື່ນເນາະ ມີຄວາມດຸໝັ່ນຂະຫຍັນພຽນ ແລະກໍສາມັກຄີກັນ ຄືໝູ່ບ້ານແຫ່ງນີ້ເນາະ. ເບິ່ງເອົາໄວ້ໃຫ້ດີ ເອົາໄປປັບປຸງນຳໃຊ້ ຜູ້ໃດເປັນນາຍບ້ານ ຜູ້ໃດເປັນຜູ້ໃຫຍ່ບ້ານຢູ່ເຂດອື່ນກໍໄດ້. ເອົາ ສຳລັບຄລິບນີ້ກໍນຳສະເໜີເປັນຄລິບແລກແຫກໝານເຊົ້າມື້ນີ້ ກໍຂໍໃຫ້ທຸກຄົນປອດໄພຈາກໄພນ້ຳຖ້ວມຄັ້ງນີ້ກໍແລ້ວກັນເດີ. ຝາກກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຢ່າກົດຂ້າມໂຄສະນາ. ສະບາຍດີ.